ຟ້າຮ້ອງດັງຕຶມຕຶມ ຟ້າຮ້ອງ ສຽງຟ້າຮ້ອງ ສຽງຟ້າແຜດພີ່ນ້ອງ ຕັ້ງແຕ່ມື້ວານນີ້ ດຶກທ່ຽງຄືນມາແລ້ວ ປະໂທ້ ຝົນຕົກແທ້ ເອົາວ່າ ບໍ່ມີຫຍັງຫຼາຍ ແຈ້ງມາກັນເຫັນຝົນຕົກຫຼາຍນະ ກໍເລີຍເອົາມາແອກທ່າສາກ່ອນວ່າຊັ້ນ. ແອກທ່າແລ້ວກໍມານັ່ງຄ້ຳແກ້ມ ມານັ່ງຄ້ຳຄາງ ຟັງສຽງຝົນ ເບິ່ງສາຍນ້ຳຝົນຕົກຈາກຊາຍຄາເຮືອນ ຕົກໃສ່ອ່າງກະລະມັງດັງຈວກໆຢູ່ ກະມີຄວາມສຸກແທ້ໆ. ໂອ້ ຄົນເຮົາຢ່າໄປຄິດຫຍັງຫຼາຍ ຢ່າໄປຊີຣຽສກັບເລື່ອງອື່ນ. ຂ້ອຍນະ ບໍ່ຄິດອິດສາບັງບຽດຜູ້ໃດດອກ ຜູ້ໃດຊິເປັນແນວໃດກໍຢ່າ ຂໍແຕ່ວ່າເຮົາເປັນໂຕຂອງເຮົາເອງພີ່ນ້ອງ. ປ່ອຍໃຈໄປກັບທຳມະຊາດ ຢູ່ກັບທຳມະຊາດໃຫ້ເປັນ ຢູ່ກັບຄວາມສຸກໃຫ້ເປັນ ຄືເພິ່ນວ່າຫັ້ນແຫຼະ. ຊີວິດຄົນເຮົານະ ມັນສັ້ນ ບາງຄົນບໍ່ຮອດ 100 ປີດອກ ຮູ້ແຕ່ມື້ເກີດ ບໍ່ຮູ້ມື້ໄປ. ແຕ່ວ່າບາງຄົນຫັ້ນ ຊິຮັ່ງມີດີໄດ້ ຊິລ່ຳຊິລວຍ ຊິມີເງິນມີທອງກອງເປັນໝື່ນເປັນຕື້ ກໍເອົາໄປນຳບໍ່ໄດ້ດອກ ເບິດລົມຫາຍໃຈແລ້ວກໍປະໄວ້ໃຫ້ລູກໃຫ້ຫຼານ ປະໄວ້ແຕ່ຄຸນງາມຄວາມດີ ຄວາມຮັ່ງຄວາມມີ ຄວາມລ່ຳຄວາມລວຍ ຄວາມດີຫຼືບໍ່ດີນະ ກໍປະໄວ້ ເອົາໄປນຳບໍ່ໄດ້ດອກພີ່ນ້ອງ. ຢ່າໄປຄິດ ຢ່າໄປຊີຣຽສເດີ. ບໍ່ໄດ້ຄິດຫຍັງຫຼາຍ ຄືຂ້ອຍນີ້ ບໍ່ແມ່ນວ່າຄົນເຮົານີ້ບໍ່ມີຄວາມຄິດຄວາມຂັນ ກໍຈະບໍ່ມີສະໝອງ ບໍ່ມີປັນຍາ ກໍບໍ່ແມ່ນດອກ. ກໍຄິດ ແຕ່ວ່າຄິດຫາແຕ່ສິ່ງທີ່ວ່າເຮົາຈະມີຄວາມສຸກ ຊີວິດເຮົາຊິເປັນແນວໃດກໍຊ່າງມັນ ຂໍແຕ່ວ່າເຮົາປັບປຸງຕົວເອງ ປັບປຸງຈິດໃຈໃຫ້ເຂົ້າກັບທຳມະຊາດ ໃຫ້ເຂົ້າກັບຊີວິດການເປັນຢູ່ຂອງເຮົາກໍພໍພີ່ນ້ອງ. ຢ່າໄປຄິດເດີວ່າ ຊິໄປຄິດງໍຄິດງຶດວ່າ ໂອ້ຍ ເຫັນເຂົາຮັ່ງເຂົາມີ ເຮົານີ້ທຸກມີຍາກ ເຮົານີ້ຕ່ຳຄ່ອຍນ້ອຍໃຈ. ບໍ່ໄດ້ຄິດດອກເດີ. ເຂົາມີກໍເລື່ອງຂອງເຂົາ ເຮົາບໍ່ມີກໍເລື່ອງຂອງເຮົາ. ຢ່າໄປຄິດຫຼາຍ. ຄິດແຕ່ວ່າມີເຮັດກໍຕ້ອງມີກິນ ມີມ່ວນມີຊື່ນ ສ່ຳນັ້ນກໍພໍແລ້ວພີ່ນ້ອງ. ບໍ່ຖ້າວ່າຊິໄປຫວັງແກ່ງຫວັງແຍ່ງຫວັງຊິງດີຊິງເດັ່ນວ່າ ຊິໃຫ້ມັນມີລື່ນບ້ານເຫຼືອເມືອງ. ມັນມີຢູ່ມີກິນ ພໍຢູ່ພໍກິນ ພໍໃຊ້ພໍຈ່າຍກໍຢ່າມັນເຖາະ. ເລື່ອງຂອງເຮົາ ຊີວິດຂອງເຮົາ ເຮົາຕັດສິນເອງ ເຮົາເລືອກທາງເດີນເຮົາເອງ. ຄັນວ່າເລືອກທາງເດີນບໍ່ໄດ້ກໍເພິ່ງພາອາໄສໝູ່ ກໍຄືວ່າແຫຼະເນາະ. ໃຫ້ເພິ່ນຈູງດັງເຮົາກໍບໍ່ຄັກເດ້ພີ່ນ້ອງ. ຄັນໃຫ້ເພິ່ນຈູງດັງເຮົານີ້ ເພິ່ນວ່າ ເພິ່ນຈູງດັງໄປໃສກໍຊິໄປ ບໍ່ແມ່ນດອກ. ຂຶ້ນກັບຊີວິດຈິດໃຈເຮົາ ຈິດໃຈເຮົາບໍ່ໃຫ້ໃຜຈູງດັງ ຫຼືວ່າບໍ່ໃຫ້ໃຜມາບັງຄັບບັນຊາເຮົາ ມັນກໍໄດ້ ເລື່ອງຂອງເຮົາ ເຮົາເລືອກທາງເດີນຂອງຊີວິດເຮົາເດ້ເນາະພີ່ນ້ອງ. ບໍ່ແມ່ນຊິຕັດສິນບັນຫາໄດ້ຜູ້ດຽວທຸກເລື່ອງດອກວ່າ ແຕ່ກະຊີວິດຄົນເຮົາ ເອົາສັ້ນໆຊະເນາະ. ເອົາ ມາຮອດນີ້ກະຊິຂໍຈົບຄລິບນີ້ ລົງຄລິບນີ້ໄວ້ພຽງສ່ຳນີ້. ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.